ກອດເສົາໄດ້ວານນີ້. ເສົານີ້ແຫຼະ. ເບິ່ງດູ ເຫັນເບິ່ງດູຫັ້ນ. ອ້າຍ ເບິ່ງໃນຄລິບ ເອົ້າວ່າ ເຫັນ ວ່າ ອັດຫູອັດຕາໄວ້ເນາະ. ຢ້ານໆ ພະນັງ ໃຫ້ລະວ່າມັນລົງໃນນີ້ວ່າວານນີ້. ຟ້າດັງແຮງບໍ່ວານນີ້? ພາບເຫຼືອມແລ້ວ ຈັ່ງມັນຊິຜ່າຢູ່ໃສ. ຢາບ່າວນິວຈົນຖິ້ມເລີຍວານ. ໃສ ຢ່າເບິ່ງຫາ ສົມມຸດ ຢາເພິ່ນເອົາໄວ້ກິນໂລກກະເພາະເພິ່ນບໍ່? ແມ່ນເລີຍ. ເກັບໄວ້ໃຫ້ລາວນີ້. ສົມມຸດ ສົມມຸດລາວຖິ້ມ. ວ່າເມື່ອວານນີ້ຕອນລົບມານີ້ ຢ້ານຫຍັງຫຼາຍກວ່າໝູ່? ຢ້ານຕາຍ. ຢ້ານຕາຍ. ແມ່ນ. ໂອ້ ເຮັດໄດ້ຊິເປັນນີ້ເນາະ. ອ້າວ ລົມມາແຮງບາດນີ້. ມັນຄິດຫຍັງບໍ່ອອກແລ້ວ ຄິດໃນໃຈ ກູຊິມາຕາຍແນວນີ້ບໍ່? ຄິດໃນໃຈ. ພີ່ນ້ອງເນາະ ຮ່ອງຮອຍ ຮ່ອງລອຍ ຫຼັກຖານເມື່ອວານນີ້ ງ່າໄມ້ຫັກ. ຮະ? ງ່າເຊືອກກໍໄປ ເພາະງ່າເຊືອກບໍ່ນະ? ພີ່ນ້ອງເນາະ ບໍ່ລຶກອີ່ຫຼີເມື່ອວານນີ້. ໂອ້ ເດັກນ້ອຍຄອຍຜູ້ບ່າວກໍໄປ. ໂອ້ຍເນາະ ເອົ້າ ສະບາຍດີ. ເປັນໄດເຮີ້ຍ ຄົບ 32 ຢູ່ບໍ່? ບໍ່ຄົບໄດ້ແຫຼະ. ເອົ້າ ມັນເປັນຈັ່ງໃດບໍ່ຄົບ? ດຽວ ຢ້ານຕາຍ. ກອດເສົາໄດ້ວານນີ້. ເສົານີ້ແຫຼະ. ເບິ່ງດູ ເຫັນເບິ່ງດູຫັ້ນ. ອ້າຍ ເບິ່ງໃນຄລິບ ເອົ້າວ່າ ເຫັນ ວ່າ ອັດຫູອັດຕາໄວ້ເນາະ. ຢ້ານໆ ພະນັງ ໃຫ້ລະວ່າມັນລົງໃນນີ້ວ່າວານນີ້. ຟ້າດັງແຮງບໍ່ວານນີ້? ພາບເຫຼືອມແລ້ວ ຈັ່ງມັນຊິຜ່າຢູ່ໃສ. ນີ້ລະມັນລົງເຊິ່ງນີ້ ຈັ່ງມັນຜ່າຢູ່ໃສ. ເຫັນເພິ່ນພາກັນເອົາຄລິບລົງພີ່ນ້ອງເນາະ. ຟ້າເຫຼືອມຟ້າດັງ ລົມພາຍຸຖະຫຼົ່ມທະລາຍ ພູຕົ້ນໄມ້ຫັກແລ້ວ ພອນມາຖອດນີ້ນະ ເມື່ອວານນີ້ນະ. ແມ່ນນະ. ເອົາ ນີ້ແມ່ນເບິດເນາະ ນ້ອຍເນາະນີ້. ແມ່ນ. ແຕ່ວ່າບັດທາງອື່ນອັນນີ້ກໍບໍ່ໄດ້ມີໃດ. ແມ່ນ. ວ່າມາເອົາແຕ່ເຊິງເຮືອນນ້ອງນ້ອຍ. ຜູ້ ກໍໄມ້ຢູ່ທົ່ງໄຮ່ທົ່ງນາເຂົາ. ເບິ່ງພີ່ນ້ອງເນາະ ດຽວບ່າວຕ້າຊິຊູມໃຫ້ເບິ່ງເດີ. ມາ ກອງອາຍຸນັ້ນກໍແມ່ນນັ້ນ. ຜູ້ ທົ່ງນາງທົ່ງພຸ້ນກະ ພຸ້ນກໍແມ່ນພີ່ນ້ອງເນາະ ເປັນລາວຢູ່. ໃຊ້ອັນເສົາໄຟຫັກບໍ່ນະ? ນີ້. ຮະ? ເສົາໄຟເກົ່າ ອັນນີ້ແຕ່ເກົ່າມີສາມຕົ້ນ. ໂອ້ ຫັກເລີຍບໍ່ຫະ? ລົງເລີຍ. ອໍ ໂຕນີ້ ງາສອກງາເຊືອກນີ້ ບໍ່ເຫຼືອເນາະ. ແມ່ນເລີຍ. ອີ່ມໄມ້ເນາະມື້ນີ້. ນີ້ແຫຼະ ບ່າວຕ້າເປັນຫ່ວງແຕ່ໂຕນີ້ແຫຼະພີ່ນ້ອງເນາະ ຢ້ານຖືກຈັງຫວະລົມມັນມາທາງເໜືອນີ້ຮອດແລ້ວນີ້. ເຮັດໄດ້ເດ້ພີ່ນ້ອງເນາະ ຊິມີຈັກຊິຕິງມາຕັດໃຫ້ນ້ອງນ້ອຍລາວ. ແມ່ນແຫຼະ ຮອດອີ່ຫຼີແຫຼະຫຼັງນີ້. ໂຕນີ້ ບ່າວຕ້າກໍຕັດເປັນຢູ່ພີ່ນ້ອງເນາະ ທັງຕັດເປັນນະ ແຕ່ວ່າບັນຫາມັນບໍ່ມີຈັກ ບໍ່ມີຈັກກັບ ແຕ່ສົມມຸດມີຈັກມາກະ ມັນກະຕ້ອງມີຫຼາຍຄົນມາຊ່ອຍດຶງໄດ໋ພີ່ນ້ອງ ເອົາເຊືອກຜູກ. ແມ່ນແຫຼະ ຜູກແລ້ວດຶງ ເຜືອກເຊືອກກໍຍາວອີກ. ເອົາເຊືອກຜູກໃສ່ກົ້ນຂີ້ໄຖພີ່ນ້ອງເນາະ. ແມ່ນແຫຼະ. ປູດຶງ ດຶງເອັນໆໄປຫັ້ນນະ ໃຫ້ມັນລົ້ມລົງນະ. ຊັ້ນ ໂອ້ ບໍ່ແພ້ມັນພີ່ນ້ອງ ໄປເມືອງນີ້ຮະ ໄຫ້ ໂອ້ຍ ໂອ້ຍ ຢູ່ເນາະ ວານນີ້. ໂອ້ຍ ຢ້ານ ເພິ່ນກອດເສົາ ພໍ່ໃຜພໍ່ມັນ. ຢ້ານຕາຍ. ນ້ອງເບວເສົານັ້ນນະ ເບິ່ງນີ້. ແມ່ນ ອ້າຍເຮົາເສົານັ້ນ. ອ້າຍນ້ອງນ້ອຍເສົານັ້ນ ລາວຈົນລົ້ມແລ້ວ. ເສົານີ້ ເພິ່ນແຮງມາຢູ່ບ່ອນຕົ້ນໄມ້ຊ້ຳເນາະ. ພໍຊິພາກັນມາຢູ່ພີ້ ຈື່ໄວ້ເດີບັດນີ້. ຢູ່ຈະໄດ້ມັນປຽກໝົດບ້ານທາງພີ້. ປຽກກະຢ່າ ແຕ່ວ່າຄວາມປອດໄພນີ້ມັນຫຼາຍກວ່າຢູ່ທາງນີ້. ແມ່ນບໍ່? ເອົ້າ ລົມມັນມາທາງນີ້ແມ່ນບໍ່? ແມ່ນ. ລົມມັນມາທາງນີ້ ຖ້າມັນລົ້ມມັນຊິທັບທາງນີ້. ໂອ້ ທາງນັ້ນມັນຊິກາຍແມ່ນບໍ່? ເອົ້າ ຖ້າຄືມັນລົ້ມມັນຊິເອດພຸ້ນບໍ່ໄດ້. ແມ່ນ. ບຶ້ມ ທັບຮຽບຮ້ອຍ. ບັດນີ້ອັນນີ້ກໍຄວບວ່າເນາະ ຕາຍຄັກວ່ະ ຕາຍຄັກບັດ. ປິງແລ້ວບໍ່ຫະ? ມັນໂຍກ ໂຍກ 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 ມັນໄກເດ້. ຢ້ານສັງກະສີເປີດນີ້ ຄັນແມ່ນຕອກນີ້ເປີດໄປແລ້ວ ສັງກະສີ ແມ່ນອັນເຫຼັກກະປູຕອກນີ້. ບໍ່ໄດ້ຮົ່ວ ບໍ່ໄດ້ຊອດເດ້. ບໍ່ມີຮອດຈັງຫວະເບິ່ງນະ. ບໍ່ມີຮອດແນວ ຮອດ ຮ້ອງໄຫ້ຢ່າງດຽວ. ຢ້ານ. ໂອ້ຍ ພີ່ນ້ອງເນາະ ເອົ້າ ຂວັນເອີຍຂວັນມາ. ເນາະ ໜ້າລາວກໍບໍ່ທັນໄດ້ຢອດຊ້ຳ. ປ້ອມນີ້ນະ ຍັງບວມຢູ່ເດ້ນ້ອຍເອີຍນີ້. ແມ່ນແຫຼະ. ເອົ້າ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີ ພີ່ນ້ອງເດີ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບບ້ານເຮົາຄືເກົ່າ ພີ່ນ້ອງເອີຍ. ໃຜອາຍ ອອກມາສຳຫຼວດເບິ່ງ ອອກມາເບິ່ງຮ່ອງຮອຍພາຍຸຖະຫຼົ່ມບ້ານນ້ອງນ້ອຍເມື່ອວານນີ້ ພີ່ນ້ອງເອີຍເນາະ. ທົດສອບບໍ່ຈັກ ທົດສອບ ທົດສອບສີມືຊ່າງ ທົດສອບເຮືອນນ້ອງນ້ອຍ ຖືວ່າຜ່ານແລ້ວ ພີ່ນ້ອງເອີຍ. ໂອ້ ແຮງເດ້ ໂອ້ ເນາະ ນ້ອຍເນາະ. ໂອ້ ແຮງເດ້. ອ້າຍເຮົາຂະໜາດອ້າຍຍ່າງມາຈະ ໄປຫົວ ເລືອດກອດເກືອບບໍ່ທັນ. ເປັນໄດ້ລະວານນີ້ລົດຄາວອະ. ແມ່ນ. ມັນ ໂອ້ ບ່າວນິວເອົາຂຶ້ນຄັນເດ້ ແຕ່ເອົາຂຶ້ນໄດ້ດອກ ທີ່ເພິ່ນນັ້ນແຫຼະເອົາຂຶ້ນ. ເອົາຂຶ້ນຄັນແລ້ວແບບຈັ່ງວ່າຄານກະໄຕມັນຄ້ຳນະ. ແມ່ນ. ວ່າຢູ່ເຫັນພາກັນໂຍມປັບລະງະ ລະງະຢູ່ ພີ່ນ້ອງເອີຍ. ແຕ່ຄືເຈົ້າຢອດທັນນີ້ຄັກເລີຍເດ້ນ້ອງເອີຍ ມັນຊຸ່ມເດ້. ແມ່ນເລີຍ ມັນອອກຄັກເລີຍ. ແມ່ນ. ນາລາວນີ້ໄດ້ເລື່ອງບັດນີ້ ຝົນຕົກແທ້ຊີ້ແລ້ວນີ້ ແລ້ວກະມີແຕ່ມັນໝັ່ງນີ້ແຫຼະ ມັນໝັ່ງແລ້ວກະເອົາມາຢອດໄດ້ຢູ່. ມື້ນີ້ຍັງບໍ່ນີ້ດອກ ມັນດິນຍັງຊຸ່ມຢູ່. ມື້ອື່ນ ມັນໝັ່ງໃຫ້ກ່ອນ ເຄື່ອງຢອດເດ້ ເພິ່ນວ່າງເດ້. ຈັກເຮົາກໍຈະໄປຖາມເບິ່ງ. ເນາະ ເຫັນ FC ເພິ່ນເມັ້ນຢູ່ ພີ່ນ້ອງເອີຍເນາະ ໃຫ້ນ້ອງນ້ອຍເພິ່ນເຮັດໄຮ່ເຮັດນາເຈົ້າຂອງໃຫ້ມັນແລ້ວກ່ອນວ່າຊັ້ນເນາະ ຈັ່ງໄປທາງອື່ນ. ໂດຍ. ຫ້ອງນ້ຳເຮົາເດ້ເຊີຍ ໂອ້ ຈັກວ່າເປັນນ້ຳສ້າງແລ້ວຈັກ. ຈັກ ບໍ່ເປັນດອກ ນີ້ເຮົາຖົມເນາະ. ໂອ້ ຄັນບໍ່ຖົມກໍຮຽບຮ້ອຍແລ້ວນີ້ ໄດ ໂອ້ ບໍ່ອອກຈັກເທື່ອໃດ ບໍ່ອອກບໍ່. FC ເພິ່ນເມັ້ນຢູ່ວ່າ ໂອ້ຍ ບ່າວຕ້າສາວເມກັບກ່ອນວ່າຊັ້ນ. ແມ່ນ ພີ່ນ້ອງເອີຍເນາະ ພໍດີວ່າໃຫ້ນ້ອງນ້ອຍເພິ່ນຄາດນາໃຫ້ນັ້ນແລ້ວກໍກັບ ພໍດີວ່າມີນັດຢູ່ບ້ານດົງບາງແງວວານນີ້ ມີນັດກັບທີມງານເນາະ ບ່າວຈິດ ເພິ່ນມີນັດ ພີ່ນ້ອງເນາະ ເລີຍລົງໄປ ລອດວຸດວິດ ລອດແຕ່ພາຍຸຕອນມາຖ່າຍງານ ພີ່ນ້ອງເອີຍ ແຕ່ວ່າໄປນາບໍ່ລອດຄືເກົ່າ ບ່າວຕ້າກະວານ ແຕ່ບໍ່ໄດ້ຖ່າຍໃຫ້ FC ໄດ້ເບິ່ງຊື່ໆ ຢ້ານຟ້າເຫຼື້ອມຟ້າດັງນີ້ແຫຼະ ເລີຍບໍ່ໄດ້ຖ່າຍ. ກັບອີກຢ່າງໂທລະສັບບ່າວຕ້າກະ ມັນບໍ່ແມ່ນລຸ້ນກັນນ້ຳນະ ພີ່ນ້ອງເນາະ ຕົ້ນໄມ້ຕົ້ນຜັກກະເດົາຫັກເປັນເຫຼົ່າເມື່ອວານນີ້ກະ. ແມ່ນ. ອ້າວ ໃບໄມ້ຍັງຕິດກົກເສົາຢູ່ ເບິ່ງນີ້. ແມ່ນແຫຼະ ຢາກຊ່ວງຢູ່ເຮົາກະ. ໂອ້ ລົມ ຜູກມັນປິວມັນວ່າແຮງຫຼາຍກວ່ານີ້ອີກ ໃບໄມ້ ແບບ ເນາະ ເພິ່ນ ໂອ້ຍ ເຮົານີ້ສົມພໍຈັກວ່າລືມແບບເດັກນ້ອຍ ແລ້ວກະແບບຄວາມຢ້ານນະ ບໍ່ໄດ້ຈັກຄິດຫຍັງ ໄປກອດໄດ້ກົກເຊິງນີ້ ມັນເທິງຕົ້ນໄມ້ນີ້ ປຶ້ມ ລົງມານີ້ຊິບໍ່ ຮຽບຮ້ອຍ ຮຽບຮ້ອຍ. ໂອ້ຍ ກັບຢ້ານຟ້າລົງຟ້າຫຍັງໄປຢູ່ໃກ້ນີ້ນີ້ນະ. ແມ່ນເລີຍ ໂອ້ ຢ້ານຟ້າເຫຼື້ອມ ຢ້ານ ມັນແບບບໍ່ຈັກບ່ອນປົບວ່າເນາະ. ແມ່ນເລີຍ. ຈັກຊິ ອັນນັ້ນມັນແຮງໆນະບັດ ໂທລະສັບກໍຢູ່ໃນຖົງມາ ເຮັດ ຢ້ານໂທລະສັບຕາຍ ມັນເມື່ອໂທລະສັບ ເອົາ ຕາຍແລ້ວບໍ່. ດີແຕ່ຄົນບໍ່ເປັນຫຍັງເນາະ ດີແຕ່ໂທລະສັບ ເອົາເມືອແຊ່ນ້ຳ ເມືອແຊ່ເຂົ້າສານຫັ້ນນະ. ເມືອແຊ່ເຂົ້າສານ ເມືອແຊ່ເຂົ້າສານ ປະມານວ່າຊົ່ວໂມງເຄິ່ງນີ້ ໂອ້ ຂວັນເອີຍ ຂວັນມາວ່າ. ເວົ້າກັບໂທລະສັບຫັ້ນແຫຼະ ຊັ້ນໂດຍ. ມັນຖືກແປວມັນແດ່ ຖ້າວ່າບໍ່ຖືກແປວມັນກະບໍ່ເປັນຫຍັງແຮງດອກເນາະ. ແມ່ນ. ເພາະວ່າໄປທາງອື່ນມັນກະບໍ່ໄດ້ມີຂະໜາດນີ້ນະ ປອດນີ້ຕັ້ງແບບ ປໍ ແຮງອີ່ຫຼີ ໜ້າແຕ່ຮອດບໍ່ 15 ນາທີ. ຮອດ. ອັນລົມອີ່ຫຼີນະ ສະເພາະແຕ່ລົມນະ ອ້າຍວ່າບໍ່ຮອດດອກ. ມັນຊິເປັນແບບຈັ່ງວ່າພັດໄປເລື້ອຍໆນະ. ແມ່ນໆ. ເຮົາເຫັນບ່າວນິວຖ່າຍກະ ໄລຍະຕອນລົມມານີ້ບໍ່ໄດ້ຫຼາຍນາທີປານໃດນະ. ແມ່ນ. ຕອນຝົນຕົກຝົນຫຍັງນີ້ ຍັງເຫັນເຈົ້າແລ່ນໄປເອົາລົດເອົາລາງຫຍັງທຳມະດາຢູ່. ແມ່ນ. ບັດຊ່ວງລົມອີມານີ້ ບໍ່ໄດ້ດົນປານໃດ. ແມ່ນ ບໍ່ດົນແຕ່ວ່າແຮງ ແຮງເລີຍເນາະ. ຖືກຈັງຫວະອັນວ່າເອີຍ. ສະຫຼຸບແມ່ນແລ້ວຊິອອກມາຢູ່ບໍ່ມື້ນີ້? ຈັກໃຜອອກມາຢູ່ຖຽງເຮັດຕິບເຂົ້າກັບໄຂ່ໄກ່ໜ່ວຍ ຊິຢອດມື້ນີ້ຈັກຊະ. ບໍ່ ບໍ່ມີລົດ. ຮະ? ຢາບ່າວນິວຈະຖິ້ມເລີຍວ່າ. ໃສ ຢ່າເບິ່ງຫາ ຢາເພິ່ນເອົາໄວ້ກິນໂລກກະເພາະເພິ່ນບໍ່? ແມ່ນເລີຍ. ເກັບໄວ້ໃຫ້ລາວເດ້. ຊົ່ວມື້ລາວຖິ້ມ. ໂອ້ ໂອ້ ຕົກຜູ້ໃດພໍໄດ້ເກັບມາ. ໂອ້ ອັນ ເອົາອອກຕາກໄວ້ໃຫ້ມັນແດດ. ເດ້ ໃສ່ ໃສ່ກະຕ່າ. ໂອ້ ເພື່ອຊິໄປຕໍ່ຢາພໍແຮງເດ້ນີ້. ໃສ່ນີ້ແມ່ນວ່າເປື່ອຍເດ້ນີ້ເນາະ. ຊ່ຳຢູ່ຊ່າງເພື່ອຊິ ໂອ້ ປຽກເບິດໂຕນີ້. ມັນບໍ່ໄດ້ມີເມັດ ເຈ້ຍ ມັນຢາດີກະເພາະ. ໃຊ່ ໂຕນີ້ກໍ ໂຕນີ້ຍັງມີຢູ່ ນີ້ຄືອັນຕາກໄວ້ນີ້ກ່ອນ. ນີ້ກໍເອົາອອກຊະ ເຈ້ຍນີ້ ອ່ະ ໜ້ອຍມິດມັນຊິເປື່ອຍ. ນ້ອງນິວເພິ່ນກໍໂລກກະເພາະ ເລື່ອງ ບໍ່ແມ່ນຊິເຂົ້າ 2 ເດືອນ 3 ເດືອນແລ້ວບໍ່? ແມ່ນລະ. ຄ້ຳເຂົ້າ ຄ້ຳເຂົ້າ ກິນເຂົ້າບໍ່ໄດ້. ໂອ້ ຈົນມັນຊຸດລົງເລີຍ ເນາະ. ໂອ້ ຕົ້ນໄມ້ ວັນນີ້ໃບໄມ້ຕິດເປັນລາວ ພີ່ນ້ອງເອີຍ. ໂອ້ ມັນແຮງ ໃບໄມ້ຈົນມາຮອດ ອ້າຍນ້ອຍກໍຈົນປິວນະ ຈາກທີ່ວ່າຄົນງຸບງິບຈົນປົບມາຢູ່ໝູ່ແລ້ວກໍໄດ້. ໄປແລ້ວເຫາະນັ້ນລະ ໂອ້ຍ ບໍ່ລອດແລ້ວວ່ະ ຍ່າງໄປປະລົດໄຖນີ້ມານີ້ ປົບມາໝູ່ແລ້ວກໍເນາະ. ແມ່ນນະ. ບັດຕອນນັ້ນໃຜສະບັກໃຫ້ເຈົ້າຕົ້ນເຊືອກ? ບ່າວນິວ. ບ່າວນິວບໍ່? ລາວຈັກມາແຕ່ໃສ? ລາວບໍ່? ໂດຍ ແມ່ນລະ. ຢ້ານບັດຍາມອັນເດືອນ 12 ນະ ເດືອນ 12 ແລ້ວລົມມັນຕ່າວໄດ໋. ຍາມນີ້ນະລົມມັນລົງໃຕ້ຢູ່ ແຕ່ວ່າຍາມເດືອນ 12 ປຶບນີ້ລົມຂຶ້ນເໜືອແລ້ວບັດນີ້. ແມ່ນ. ລົມມັນຊິຂຶ້ນພຸ້ນ ຮຽບຮ້ອຍແລ້ວບັດ. ແມ່ນ. ຫຼືວ່າບໍ່ແລ້ວເນາະ ຍາມເດືອນ 12 ນີ້ລົມຂຶ້ນເໜືອເນາະ ເຮົາຈັ່ງປ່ອຍບ່າວເດ້. ແມ່ນລະ. ແມ່ນແຫຼະ ຍາມນີ້ລົມລົງຍັງຂຶ້ນມາພີ້ຢູ່ ເພາະວ່າມັນໃກ້ໆເອງເດ້ພີ່ນ້ອງ. ໂທ້. ຢ້ານຕາຍພໍດອກນັ້ນ. ຢ້ານຕາຍ ພໍຢ້ານຕາຍຕິ. ບໍ່ ນີ້ລະ ບໍ່ເປັນຫຍັງດອກ ບໍ່ຮອດມື້ມັນ. ບ່າ. ແຕ່ຢ້ານນີ້ແຫຼະເນາະ. ຢ້ານນີ້ແຫຼະ. ໃຫ້ກອດພວກເສົາກໍປອດປອດເຂົາ. ໄອ້ແນ່ ແຕ່ຫຼັງຄາສັງກະສີບໍ່ເປີກບໍ່ປີດໄປ. ບໍ່ ຖ້າຕອກເອົາເຫຼັກກະປູຕອກໄປໄດ໋. ໄປບໍ່? ໄປແລ້ວ. ເປັນຈັ່ງໃດ ມັນຖອນງ່າຍເນາະ. ແມ່ນເລີຍ. ບໍ່ນອນເປັນກຽວ. ອັນນີ້ມັນເປັນອັນນັ້ນເດ້ ເປັນກຽວ. ແມ່ນເລີຍ. ໂອ້ ເຮືອນກໍຄວາຍບັດງອກແງກງອກແງກ. ຈັກຊິເອົາຄົນ ຈັກຊິຫຼາຍເຮືອນບັດ. ເພາະມັນຢອງພີ່ນ້ອງເນາະ ກັບມັນຍັງນີ້ແຫຼະ ມັນໂລ່ງໄປແບບນີ້ແດ່ ແລ້ວກໍລົມມັນກໍບໍ່ອູ້ມແຮງປານໃດ ມັນໂລ່ງເດ້. ແມ່ນເລີຍ. ເອົ້າ ມັນເຂົ້າມາມັນກໍໂລ່ງ ມັນອັນນີ້ໄປເລີຍ ໃຄແດ່. ແຕ່ວ່າຖ້າເຮົາໄດ້ກໍ່ຍຶດຫຍັງໄວ້ ມັນກໍຊິແໜ້ນແດ່. ແມ່ນ ເຮົາກໍ ອາດຈະວ່າກັ້ນໃຈມອກໆນຳເຮືອນ ກໍໄດ້ ຢ້ານມັນຖືກຫົວລົມນີ້ແຫຼະ. ຊ່ຳໃດ ໂອ້ ລົມເອົາມາຄັກນີ້ ເສົາບໍ່ຢູ່ໄດ໋ນີ້ ລ້າວຫັກບໍ່ໄດ້. ແມ່ນເລີຍ. ເພາະວ່າເຫຼັກນະບໍ່ຂາດດອກ ແຕ່ວ່າເສົານີ້ມັນຫັກໄດ໋. ແມ່ນ. ຄັນຖືກຫົວລົມມາຄັກ ໂອ້ຍ ບໍ່ຢູ່. ມັນຫັກເຄິ່ງເນາະ. ຫັກແລ້ວກໍນີ້ແຫຼະນີ້ ຊຸດໂຄງຫຼັງຄານີ້ແຫຼະ ເຫຼັກກະປູຈັບກັບອັນນີ້ຊີ້ເດ້. ແມ່ນ. ເລີກແລ້ວເດ້. ເຫັນບໍ່ເຮືອນນ້ອງແຕ ເຈົ້າເຄີຍເບິ່ງຢູ່ບໍ່ຄລິບບ້ານນ້ອງແຕຕະກີ້ນະ? ບໍ່. ໄປເລີຍ. ຫຼັງຄາເລີຍບໍ່? ຫຼັງຄາໄປເລີຍ ໄປຕົກສວນອ້ອຍພຸ້ນ. ໂອ້ ໂອ້ ໄດ້ຄ່ອຍໆໄດ້ລົມ. ແມ່ນແຫຼະ ຖືກແບບ ໄປທຳມະຊາດ ພີ່ນ້ອງເນາະ ຊິໂທດໃຜ ເກີດເອງມັນ. ແມ່ນແຫຼະ. ອໍ ເມື່ອແຂງໂພດເມື່ອ. ແຕ່ວ່າຢູ່ທາງໜ້າພຸ້ນກໍຖືກລາວຫົວລົມຢູ່ຈັກ. ຈັກ ບໍ່ໄດ້ໄປເບິ່ງເລີຍ. ຍັງບໍ່ໄດ້ໄປເບິ່ງເລີຍ. ຍັງບໍ່ໄດ້ອອກເລີຍ. ພີ່ນ້ອງເນາະ ດຽວຈົບຄລິບນີ້ ດຽວຊິອອກໄປເບິ່ງນະ ຈັກວ່າ ວ່າແຕ່ນີ້ອອກພຸ້ນລົດ ແຮງກວ່ານີ້ເນາະ. ຈັກວ່າເສົາຊີ້ໃສ່ຟ້າພຸ້ນຈັກ. ເປັນຊີ້ອີ່ຫຼີໃດ໋ ຄັນແມ່ນມັນໄປອັນນັ້ນ. ໂຫ ອຳຖືກແລ້ວມັນໄປອີ່ຫຼີ ຖຽງນີ້ບໍ່ຢູ່. ແມ່ນ. ມັນຄືຖຽງລາວນີ້ ມັນມາບັງກົກວິກນີ້ ມາບັງໂສງກົກວິກນີ້. ແມ່ນລະ. ບໍ່ ກົກວິກບໍ່ເປັນຫຍັງເນາະ ກົກວິກເນາະ. ໂອ້ ຊິເປັນຫຍັງ ກົກວິກເຂົາມັນໜຽວ ກັບມັນຕ່ຳເນາະ. ແຕ່ມັນສູງ ອ້າຍວ່າກໍບໍ່ເຫຼືອກັນແຫຼະ. ແມ່ນໆ ມັນສູງແລ້ວມັນລົ້ມໄດ໋ ມັນລົ້ມ. ເບິ່ງຢູ່ເຮີ້ຍ ເຈົ້າວ່າມີອັນນ່າ ລູກນົກຕົກ ຈັກຄືມີໂກນໄດ໋. ບໍ່ມີດອກ. ຜູ້ແກ່ໄປໄວ້ຜູ້ເນາະ. ໃບແປກ ໃບແກ່ນັ້ນໄປຂອງມັນແຫຼະ. ບໍ່ໄດ້ອັນດຽວນີ້. ແກ່ໄປໄວ້ ໃຜຊິມາກິນໝາກກອກໝາກກ້ຽງແທ້. ໃຊ່ ໝາກກ້ຽງ ອັນນີ້. ເນາະ. ໄວ້ເຮັດພື້ນ. ໂອ້ ໜັກອີ່ຫຼີນີ້. ໜັກບໍ່? ໜັກ ເຈົ້າຈັບບໍ່ຖືກວິທີມັນ. ກໍປະຫັ້ນແຫຼະ. ໄດ້ແລ້ວ ນີ້ບໍ່ເອົາໄປແຄ່ນີ້ ປະຫັ້ນແຫຼະ. ສຽມມີບໍ່ໜ້ອຍນະ ຄືບໍ່ຂຸດຝັງ ເພາະມັນຍັງຢູ່ນີ້ ໄປຫາເບິ່ງນະ. ພວກມັນຍັງບໍ່ຍ້າຍພອກມັນນີ້ ບໍ່ໄດ້ແມ່ນເວົ້າຫຼິ້ນເດ້ໂຕນີ້ນະ ບັດມັນອອກແຕ່ພອກມັນນີ້ ຢູ່ໃສ ຢູ່ໃສ ວ່າໄດ້ຫາ. ເບິ່ງນຳກັນເດີພີ່ນ້ອງເນາະ ຄລິບນີ້ເປັນຫຼັກຖານ. ມັນຢູ່ນີ້ພອກມັນ ມາຝັງໄວ້ໂລດ. ໂຕນີ້ແຫຼະ ເສົາແດນ ເສົາສຳຄັນ. ເສົາປູນນີ້ຫາຍກໍຫ້ວຍ ເຈົ້າເອົານາຂ້ອຍ ຂ້ອຍເອົານາເຈົ້າ ຄ່າຊອກ ຄ່າສອກ ຄ່າວາ ຄ່າຄືບນີ້ກໍບໍ່ໄດ້ເດ້ຄູ່ມື້ນີ້. ເລີຍ ເອົາພອກເກົ່າແຫຼະ. ໂອ້ ຄັນແຂ້ວເດ້. ໂອ້ ສະແດງວ່າຕອນບໍ່ຢູ່ພື້ນນະ ຫຼັກມັນຫັກ. ໂອ້ ແຕ່ວ່າລົດຢຽບໄປຊື່ຊັ້ນເນາະ. ລົດດຸດຕອນນັ້ນເດ້ຢຽບ. ເດ້ ຍັງມີຢູ່ ນີ້. ຢ່າມັນ ຈະພັງໄວ້ໄໝເນຍ. ຖົມໄວ້ເນາະ. ໃຄຢູ່ ອັນຕໍ່ຍັງຢູ່ພື້ນຢູ່. ນີ້ກໍລົງໄປສຸດນີ້ດຽວເນາະ ກ່ຽວຂຶ້ນມາ ຫຼືວ່າພາກຫ້ອງຕົວນັ້ນຍັງເປັນນາເຈົ້າຢູ່ບໍ່? ບໍ່. ອັນນະ ບໍ່ ຈົນສຸດພຸ້ນບໍ່ ຫຼືວ່າມັນແງກຂຶ້ນມາຕາມຄັນໄຮ່ນານີ້ບໍ່? ແມ່ນໆ. ເອົ້າ ຢ້ານວ່າຜູ້ມັນລົງສຸດພຸ້ນ. ເດ້ ໄດ້ຮອດກົກໝາກອີ່ຫຍັງກໍອຸ້ມອັນນັ້ນເດ້ຫະ ເຮົາເວົ້າຫັ້ນນະ ອຸ້ມອັນນັ້ນເດ້ ອຸ້ມດຳໆ. ອໍ ນັ້ນແຫຼະ ກໍສະແດງວ່າສຸດຮອດທາງຕົວນັ້ນຢູ່. ແມ່ນ. ມັນຕັດໄປຫັ້ນ. ໂອ້ຍ ປູກເຮືອນໄດ້ຫຼາຍຫຼັງຢູ່. ເອົາຕົ້ນໝາກເປັນບໍ່ເປັນນະເນາະ. ບໍ່ ຍາກເນາະ ຕົ້ນໝາກເປັນ ມັນໜຽວເດ້ ຕົ້ນໝາກເປັນ. ເປັນອຸ້ມຢູ່ແຕ່ບໍ່ໄປ. ເອົາຕົ້ນເຊືອກຕົ້ນຫຍັງດອກ ປາດໂທ້. ຕົ້ນເຊືອກນີ້ມັນຫຍາບ ມັນພອຍ. ແຕ່ມັນຫຍາບ ມັນຫຍາບ ມັນຊິໄປໃຊ່ບໍ່? ຕົ້ນເຊືອກນີ້ນາໃຫຍ່ໄວເນາະ. ແຕ່ວ່າພອຍ. ຄວາມຄິດໃນຫົວເມື່ອວານນີ້ຕອນລົບມານີ້ ຢ້ານຫຍັງຫຼາຍກວ່າໝູ່? ຢ້ານຕາຍ. ຢ້ານຕາຍ. ແມ່ນ. ໂອ້ ເຮັດໄດ້ຊິເປັນນີ້ເນາະ. ອ້າວ ລົມມາແຮງບາດນີ້. ມັນຄິດຫຍັງບໍ່ອອກແລ້ວ. ຄິດໃນໃຈ ກູຊິມາຕາຍແນວນີ້ບໍ່? ຄິດໃນໃຈ ໄຫ້ອັນນີ້ ໄຫ້ເລີຍ. ແລ້ວຢ້ານເນາະ. ໂອ້ຍ ຕັ້ງແຕ່ເກີດມາເຮົາກໍບໍ່ເຄີຍເຫັນ ບໍ່ເຄີຍພໍ້ແບບນີ້. ຄັ້ງແລກໃນຊີວິດເລີຍບໍ່? ແມ່ນ. ໂອ້ຍ ນີ້ແຫຼະເພິ່ນວ່າແນວໃດບໍ່ເຄີຍພໍ້ ມັນຊິໄດ້ພໍ້ຢູ່. ແມ່ນ. ນີ້ຫາເຖົ້າເນາະ. ກໍໂຍ ເຮົາກໍບໍ່ເຄີຍເຫັນຈັກເທື່ອເນາະ. ກູຊິມາຕາຍນຳແນວນີ້ບໍ່? ຍ້ອນຝົນຍ້ອນລົມນີ້ບໍ່? ບັດນີ້ກ່ອນນະ ບັດເຮືອນກໍຄ່ອຍເຍື້ອ ເຍື້ອ ເຍື້ອ. ເຊັດເດ້ ສັງກະສີຊິໄປຄັກວ່າ. ບັດນີ້ຫຼຽວເຫັນໄມ້ແລ້ວ ຢ່າມັນວ່າ ຄືໃນໃຈ ເປັນໄດກໍເປັນວ່າ. ແຮງມາເຊິງເງິນເສົາຕົວໄມ້ຊ້ຳເນາະ. ແມ່ນເລີຍ. ໂອ້ຍ ບັດໂທລະສັບກໍປຽກບາດນະ. ໂອ້ຍ ບາດ ທຸກຢ່າງຍັງຫາໃສ່ນຳບໍ່ທັນ. ບໍ່ທັນເລີຍ ມັນປຽກໝົດເລີຍ. ບໍ່ມີແພຢອກແພຢາງ ບໍ່ມີເດ້ພີ່ນ້ອງເນາະ. ແມ່ນລະ ບໍ່ມີແພຢາງ ຊິວ່າພາກັນກວມຫົວປຸບ ເອົາແພຢາງຮຽບຮ້ອຍ. ແມ່ນ. ລົມແຮງຜູ້ໃດພາກັນໄຂຝາອັນນັ້ນແຫຼະເຮີ້ຍ ໄຂຝາໂຖງນະ. ວ້າວ ເພິ່ນຊິໄປໄຂຝານະ ເພິ່ນຊິໄປໄຂຝານະ. ຂຶ້ນ ນ້ຳມັນຂຶ້ນໄປຖ້ວມຜູ້ດັງແຮງເດີ. ໂອ້ຍ ບັດນີ້ໄຂຝາມັນນະ ມັນອັດບໍ່ໄດ້ບາດນີ້. ຍັງກົວຮອດເພິ່ນ ຜູ້ເພິ່ນຕິດຖ້ຳໄວ້ເນາະ. ແມ່ນເລີຍ. ໂອ້ຍ ໂອ້ຍ ຫາເຮັດ ມັນເອົາຫຍັງນຳບໍ່ທັນດອກພີ່ນ້ອງເນາະ ແຕ່ວ່າ ມັນມາບາດດຽວເດ້. ມັນມາບາດດຽວຫັ້ນນະ. ພໍ່ຕາກໍເຄີຍພໍ້ຢູ່ ໄດ້ແຕ່ໂອ້ ໂອ້ເລີຍ. ປີກ່ອນໆນັ້ນຢູ່ເຮືອນ ຈັກລາວຊື່ຫຍັງພີ່ນ້ອງເນາະ ຢູ່ບ້ານສາວາເພິ່ນນະ ໄປກັບເຂົາບໍ່ແຊນ. ປໍ ນັ້ນກໍຈັກລົມຈັກຝົນ ແລ້ວຊຸມອ້າຍບັດຈັງຫວະອອກເມືອໃດ. ຈັກວ່າຟ້າລົງ ຊິເວົ້າບໍ່ ຕຶ້ມຕັ້ມ ຕຶ້ມຕັ້ມ ອ້ອມໜ້າອ້ອມຫຼັງ ຊິຈອດກໍຈອດບໍ່ໄດ້ ມັນເປັນລານໂລ່ງຢູ່ບໍ່ຫີນກາວເດ້. ແມ່ນ. ໂຕ ສາຍຟ້າລົງອ້ອມໜ້າອ້ອມຫຼັງ. ອັນນີ້ຄືກັນແຫຼະ ນີ້ກະປ້ອງອອກມາ ຈັກມັນລົງບ່ອນໃດ ທາງນີ້ນີ້ ຈັກມັນລົງບ່ອນໃດ. ເສື້ອກັນຟອກກັນຝົນບໍ່ໄດ້ມີເລີຍປີນັ້ນ ແນວກັບຕອນເວັນມັນຮ້ອນໆ ແດດໆ ອ້າວໆ ຢູ່ແຫຼະ. ຊຸມອ້າຍບ່ອຍອອກເມືອໜ້ອຍໜຶ່ງກໍມາໂລດບາດນີ້ ຈັກລົມຈັກຝົນມັນໂລດ ບໍ່ມີບ່ອນຊົນ ມັນເປັນບ່ອນເພິ່ນຂຸດບໍ່ແຮ່ນະພີ່ນ້ອງເນາະ. ນີ້ບໍ່ຫີນກາວນີ້ ປ້າ ເປັນຕາຢ້ານແຮງອີ່ຫຼີປີນັ້ນກໍໄດ້. ນີ້ແຫຼະເຈົ້າວ່າ ໄປຊະພີ່ນ້ອງເອີຍເນາະ ດຽວພຸ້ນແຫຼະ ດຽວຊິພາກັນອອກໄປນາ ນຳເຂົາເຖົ້າແມ່ເຖົ້າພໍ່ເພິ່ນພຸ້ນແຫຼະ ເພິ່ນຈັກວ່າພາຍຸເອົາໄປແລ້ວຈັກນັ້ນກໍໄດ້. ແມ່ນແລ້ວ ຍັງໄປເອົາຈອບເບິ່ງ. ມື້ນີ້ອ້າຍລາວບໍ່ຊົງຊິຢອດດອກນີ້ ແມ່ນ ຫຼືວ່າຖ້າລາວຢອດໄດ້ກໍລອບນັ້ນຈັ່ງ ຖ້າມັນຜົງ ມາເບິ່ງ ຖ້າມັນຜົງແຫຼະ ເພາະວ່າເປັນອັນນີ້ມັນບໍ່ໄດ້ ມັນມິດເຂົ້ານະ. ແມ່ນແຫຼະ ມັນບໍ່ ຂີ້ດິນບໍ່ຖົມ ມັນພໍດີນົກເຂົາກິນເບິດກັບ ມັນເປັນຮອຍອັນນັ້ນ ອຸລູດອຸລູດໄປແລ້ວ ດິນບໍ່ຖົມ ພີ່ນ້ອງເນາະ ດິນບໍ່ຖົມ ມັນຊິເຮັດໃຫ້ເຂົ້າເຮົາແດດຊີດ. ແມ່ນລະ ຄືນາລາວຄັກປານຫຍັງ ບັດນີ້ຝົນຕົກໃສ່ແບບນັ້ນນະ ອອກຄັກກໍໄດ້ຫະ. ໄປຊະ ເອົ້າ ໂອເຄນ້ອຍ ສະບາຍດີເດີ ໂອ້ຍ ສະບາຍດີພີ່ນ້ອງ. ໂອ້ຍ ມາເບິ່ງກ່ອນວ່າເປັນຈັ່ງໃດເນາະ ເກືອບຕາຍ ເພິ່ນຍັງວ່າ ໂອ້ ວິດໄປເນາະ. ໂທ້ ອັນນີ້ແຫຼະພີ່ນ້ອງເອີຍ ພາຍຸເນາະ ໄພທຳມະຊາດ ບັດມາ ມາບັດດຽວເດ້ພີ່ນ້ອງ ເຮົາກໍບໍ່ຮູ້ລ່ວງໜ້າ ຮູ້ລ່ວງໜ້າ ຄືວ່າໄດ້ຮັບມືທັນ. ເອົາ ໂອເຄເດີ ສະພີ່ນ້ອງເດີ ສະບາຍດີພີ່ນ້ອງ ບາຍບາຍ.